ມີງົບ 100 ຫຼຽນ ຢາກເກັບກຳໄລມື້ລະ 5 ຫຼຽນ ເທຣດແນວໃດ ເພື່ອມັນລົດຄວາມສ່ຽງທີ່ສຸດ? ມາເບິ່ງຄລິບນີ້ກັນທຸກຄົນ. ໂອເຄ ທຸກຄົນ ມາເຈີກັນຮອບແລງເນາະ ເຊິ່ງວ່າ EP ນີ້ເປັນ EP ທີ 22 ແລ້ວເດີ ເດີນທາງມາຮອດ EP ທີ 22 ແລ້ວ. ເຮົາກໍໄດ້ເທຣດມາຮອບສວຍເນາະທຸກຄົນເນາະ ກໍໄດ້ກຳໄລມາຢູ່ທີ່ 3.4 ຫຼຽນ. ເຮົາກໍຂໍພຽງແຕ່ສອງຮອບນະທຸກຄົນເນາະ ຂໍພຽງແຕ່ສອງຮອບ ສອງຮອບແລ້ວກໍຈະໄດ້ກຳໄລຕາມເປົ້າກໍຄື 5 ຫຼຽນນັ້ນເອງ. ເຊິ່ງວ່າມາເບິ່ງເນາະ ໃນມື້ນີ້ຊູຊີຈີສາມາດເທຣດໄດ້ອີກບໍ່ສອງຮອບ ກໍຄືເຮົາຈະເອົາຮອບນີ້ສາກ່ອນເນາະ ຈະມາເທຣດຮອບນີ້ສາກ່ອນ ວ່າມັນຈະເປັນແນວໃດ ຈະລອດຫຼືຈະລ່ວງ. ເຊິ່ງວ່າໃນງົບ 100 ຫຼຽນນີ້ ແນ່ນອນເນາະ ຊູຊີເທຣດແບບຄູນເງິນ ມີໂອກາດຫົກໄມ້ ເຮັດແນວໃດກໍໄດ້ບໍ່ໃຫ້ມັນພາດຫົກໄມ້ຕິດຕໍ່ດຽວ ພາດສີ່ໄມ້ບໍ່ເປັນເລີຍ ພາດຫ້າໄມ້ບໍ່ເປັນເລີຍ ໄມ້ທີຫົກຕ້ອງຫ້າມພາດເນາະທຸກຄົນເນາະ. ອັນນີ້ກໍຄືເງື່ອນໄຂຂອງເຮົາເດີທຸກຄົນເດີ ເງື່ອນໄຂຂອງເຮົານັ້ນເອງ. ແລ້ວເຊິ່ງວ່າໃນການເທຣດນີ້ ແນ່ນອນ ຊູຊີກໍເທຣດຄູນເງິນຄືເກົ່າແຫຼະທຸກຄົນເນາະ ກໍຄືຕ້ອງມາປັບເງິນສາກ່ອນ. ອອເດີແລກຕ້ອງໄປ 1 ຫຼຽນ ບໍ່ວ່າຈະມີງົບ 100 ຫຼຽນ 1000 ຫຼຽນ 10,000 ຫຼຽນກໍຢ່າ ຖ້າຢາກມີໂອກາດຄູນເງິນໄດ້ຫຼາຍໄມ້ຂຶ້ນ ອອເດີແລກຕ້ອງໄປ 1 ຫຼຽນ ຕ້ອງຈື່ໄວ້ເນາະ. ແລ້ວເວລາທີ່ເຮົາເຂົ້າມາໃນຕະຫຼາດເນາະ ເວລາປັບເງິນປຸບແລ້ວ ເຮົາຈະທຽດກົດອອເດີຊື້ຂາຍເລີຍບໍ່? ບໍ່ເນາະ ເຮົາຈະບໍ່ຟ້າວ ກໍຄືເຮົາຈະບໍ່ຟ້າວກົດຊື້ກົດຂາຍເລີຍທັງນັ້ນເນາະ ບໍ່ຟ້າວກົດຂຽວກົດແດງທັງນັ້ນ. ເຮົາຈະມາກົດບ່ອນນີ້ ກໍຄືຈະມາເລືອກເບິ່ງຫຼຽນ ເບິ່ງສະກຸນຫຼຽນໂຕທີ່ເຮົາຈະເທຣດສາກ່ອນ ວ່າມີຫຼຽນໂຕໃດທີ່ວ່າຕົງຕາມເງື່ອນໄຂ ຕົງຕາມເທັກນິກຂອງເຮົາ. ເຊິ່ງວ່າເທັກນິກຂອງເຮົາກໍຄືຕາມແທ່ງທຽນເນາະ ເທັກນິກໂຕທີ່ຊູຊີໃຊ້ມາຕະຫຼອດ ກໍຄືຕາມແທ່ງທຽນ ເປັນຂຽວກົດຕາມຊື້ ເປັນແດງກົດຂາຍເນາະ ເອີ້ນວ່າສັງເກດງ່າຍໆ. ແຕ່ອອເດີແລກເຮົາຕ້ອງໄດ້ວິເຄາະເນາະ ເພື່ອວ່າເຮົາຊິຊະນະອອເດີແລກເລີຍນະທຸກຄົນ. ຖ້າຫາກວ່າເຮົາຊະນະອອເດີແລກເລີຍ ແຮ່ງດີເນາະ ເພາະເລີຍຈຶ່ງດີ ກໍດັ່ງທີ່ຊູຊີເວົ້າເລີຍເນາະ ການເທຣດນີ້ນະທຸກຄົນ ຄັນຫາກວ່າອອເດີແລກເຮົາບໍ່ວິນແລ້ວແມ່ນ ມັນກໍເອີ້ນວ່າເພີ່ມຄວາມສ່ຽງຂຶ້ນສູງແລ້ວເນາະ ກໍຄືອອເດີຕໍ່ໄປນະ ໄມ້ຄູນເງິນ ໄມ້ທີສີ່ ໄມ້ທີຫ້າ ໄມ້ທີຫົກຂຶ້ນໄປນີ້ ເຮົາກໍບໍ່ໝັ້ນໃຈເນາະ ບໍ່ມີກາລັນຕີໄດ້ 100% ວ່າເຮົາຊິໄປວິນເນາະທຸກຄົນເນາະ. ເພາະສະນັ້ນ ເຮົາເຮັດແນວໃດກໍໄດ້ໃຫ້ມັນວິນອອເດີ 1 ຫຼຽນນີ້ແຮ່ງດີເນາະທຸກຄົນເນາະ. ເຖິງແມ່ນວ່າມັນຊິບໍ່ສາມາດທີ່ວ່າກາລັນຕີໄດ້ເປະໆວ່າເຮົາຕ້ອງວິນ ແຕ່ເຮົາພະຍາຍາມເນາະທຸກຄົນ ເຮົາຕ້ອງພະຍາຍາມນິ່ງເທົ່າທີ່ຈະນິ່ງໄດ້ເນາະທຸກຄົນເນາະ. ວິເຄາະແບບສຸດຄວາມສາມາດກ່ອນຊິອອກອອເດີ ເພາະວ່າໄດ້ອອກໄປແລ້ວ ເຮົາຕ້ອງໄດ້ຕາມໄປເດ້ ແມ່ນບໍ່? ເຮົາຕ້ອງໄດ້ຕາມໄປ ເພາະສະນັ້ນ ເຮົາຕ້ອງໄດ້ນິ່ງເທົ່າທີ່ຈະນິ່ງໄດ້ເນາະ ກໍຄືຕ້ອງໃຈເຢັນ ຄືດັ່ງທີ່ຊູຊີເຂົ້າມາໃນຕະຫຼາດເນາະ ກໍຄືຜ່ານໄປຫຼາຍແທ່ງແລ້ວເນາະ ແຕ່ຊູຊີບໍ່ທັນອອກອອເດີເທື່ອ ເພາະວ່າຊູຊີຖ້າຈັງຫວະທີ່ແບບມັນຊົວນະທຸກຄົນເນາະ ຖ້າຈັງຫວະທີ່ແບບເຮົາສາມາດທີ່ຈະເຂົ້າອອເດີໄດ້ ດຽວຊູຊີຈະມາເລືອກເບິ່ງສະກຸນຫຼຽນໂຕອື່ນກ່ອນເນາະ. ໂຊລານານີ້ກະບໍ່ເທຣດເນາະທຸກຄົນເນາະ ຄັນມັນເປັນແບບນີ້ເນາະ ກໍຄືເຮົາສັງເກດເຫັນໄດ້ເລີຍວ່າມັນຖິ້ມໄສ້ຍາວໆ ແລະເນື້ອທຽນນ້ອຍໆ ສະແດງວ່າມັນສະວິງ ຄ່ອນຂ້າງຜັນຜວນເນາະ. ແລ້ວຄັນວ່າຕາມຄວາມເປັນຈິງເນາະ ວັນເສົາອາທິດນີ້ຊູຊີບໍ່ແນະນຳໃຫ້ເທຣດເດີທຸກຄົນເດີ ເພາະວ່າມັນເກີດຊ່ວງຕະຫຼາດແບບຜັນຜວນແຮງເນາະ. XRP ກໍຕົງຕາມເງື່ອນໄຂຢູ່ເນາະ ສາມແທ່ງຫຼຽນ ແຕ່ມັນເປັນຖິ້ມໄສ້ຍາວໆເນາະທຸກຄົນ ເປັນແທ່ງນ້ອຍໆເນາະ ມັນສາມາດທີ່ວ່າຊິດີດໂຕປ່ຽນໄປໄດ້ທຸກເມື່ອເນາະທຸກຄົນເນາະ. ກໍລອງມາສັງເກດເບິ່ງ ຄັນວ່າແທ່ງນີ້ມັນຍາວໆ ມັນສາມາດທະລຸຫົວແທ່ງທຽນໂຕນີ້ຂຶ້ນໄປໄດ້ເນາະ ຊູຊີຈະຕາມຊື້ເນາະທຸກຄົນເນາະ. ຖ້າເບິ່ງອອເດີຖັດໄປເນາະທຸກຄົນເນາະ ເຊິ່ງວ່າຊູຊີຈະໄດ້ມາມາກສາກ່ອນເນາະ ມາມາກເປັນແນວຮັບແນວຕ້ານສາກ່ອນເດີ ກ່ອນທີ່ເຮົາຊິເຂົ້າອອເດີເນາະ ເຮົາຕ້ອງມາມາກຈຸດລາຄາທີ່ເຮົາຊິເທຣດເດີທຸກຄົນເດີ ກໍຄືຕີກອບລາຄາເນາະ ຖານແນວຮັບແນວຕ້ານ ເປັນຈຸດເຂົ້າອອເດີທີ່ດີທີ່ສຸດສຳລັບຊູຊີເລີຍເນາະທຸກຄົນເນາະ. ບໍ່ວ່າຊິເທຣດ Forex ເທຣດອະໄລຕ່າງໆ ຊູຊີເອີ້ນວ່າໃຊ້ເທັກນິກໂຕນີ້ແຫຼະທຸກຄົນ ໃນການເຂົ້າອອເດີເນາະ. ເຮົາຈະມາສັງເກດເບິ່ງ ຖ້າຫາກວ່າເນາະ ແທ່ງນີ້ເປັນແທ່ງຂຽວຢູ່ ຄັນມັນທະລຸຂຶ້ນສູງ ຊູຊີຈະຕາມເດີທຸກຄົນ. ຖ້າວ່າລົງແດງແຮ່ງດີເລີຍເນາະ ແຮ່ງຕົງຕາມເງື່ອນໄຂເລີຍ ກໍຄືມັນໄປຊົນກັບແນວຕ້ານນະທຸກຄົນເນາະ ກໍຄືເສັ້ນສີຟ້າທາງເທິງທີ່ຊູຊີມາກນີ້ ເອີ້ນວ່າຈະເປັນແນວຕ້ານ ຫຼືວ່າກອບລາຄາທີ່ສູງໃນຊ່ວງນີ້ເນາະ. ເຊິ່ງວ່າໃນມຸມມອງຂອງຊູຊີເນາະ ເບິ່ງຕະຫຼາດໃນຊ່ວງນີ້ກໍຄືມັນຈະເປັນໄຊເວເນາະ ກອບໄຊເວລາຄາຢູ່ລະຫວ່າງກາງສອງເສັ້ນທີ່ຊູຊີມາກໄວ້ນີ້ເນາະ ກໍຄືແນ່ນອນເນາະ ທຳມະຊາດຂອງກາບນະທີ່ເປັນໄຊເວ ຖ້າຫາກວ່າມັນຂຶ້ນມາເນາະ ຫາແນວຕ້ານເນາະ ທຸກຄົນສັງເກດເບິ່ງ ໂຕນີ້ຈະເປັນແນວຕ້ານໃນຊ່ວງນີ້ເນາະ ຂຶ້ນມາຫາແນວຕ້ານ ຖ້າບໍ່ສາມາດທີ່ຈະທະລຸຂຶ້ນໄປໄດ້ ແນ່ນອນມັນຈະກົດລາຄາລົງມາຫາແນວຮັບຂອງມັນເດີທຸກຄົນເດີ. ໃນກໍລະນີທີ່ມັນລົງມາຫາແນວຮັບຄືດຽວເນາະ ລົງມາປຸບ ຕ່ຳນີ້ ມັນບໍ່ສາມາດທະລຸລົງມາຍາວໆໄດ້ ມັນກໍກົດລາຄາຂຶ້ນໄປຫາແນວຕ້ານເນາະ ມັນຈະຢູ່ໃນກອບໂຕນີ້ ແລ່ນຂຶ້ນແລ່ນລົງ ແລ່ນຂຶ້ນແລ່ນລົງຢູ່ໃນກອບໂຕນີ້ເນາະ ໃນຊ່ວງທີ່ແບບມັນເປັນໄຊເວເນາະ. ໃນກໍລະນີທີ່ມັນເປັນໄຊເວ ກໍຄືເມື່ອກີ້ນີ້ເຮົາຊະນະມາແລ້ວເນາະ ເຮົາຊະນະມາໄດ້ກຳໄລ 4.35 ຫຼຽນ ເຮົາກໍຈະຢຸດເລີຍເນາະ ຈະບໍ່ເທຣດເລີຍຕໍ່ຮອບນີ້ ກໍຄືເຮົາຈະພັກຊ່ວງໄປເນາະ ພັກຊ່ວງໄປຈັກ 20 ນາທີ 30 ນາທີ ຫຼືວ່າຊົ່ວໂມງໜຶ່ງ 2 ຊົ່ວໂມງກໍວ່າໄດ້ໄປເນາະ. ມາເບິ່ງວ່າຊ່ວງເດິກໆນີ້ຊູຊີຊິສາມາດເທຣດໄດ້ບໍ່? ມາເບິ່ງກາບວ່າມັນຊິຕົງຕາມເງື່ອນໄຂຂອງຊູຊີບໍ່? ຄັນຕົງຕາມເງື່ອນໄຂ ຊູຊີກໍຈະເທຣດເນາະ, ຄັນບໍ່ຕົງຕາມເງື່ອນໄຂ ຊູຊີກໍຈະບໍ່ເທຣດເລີຍ. ເອົາກຳໄລສ່ຳນີ້ພໍເນາະທຸກຄົນເນາະ, ກໍຄືໄດ້ກຳໄລໜ້ອຍກໍຢ່າ ຂໍແຕ່ມັນໄດ້ກຳໄລເນາະ, ໄດ້ກຳໄລໜ້ອຍແຕ່ໄດ້ກຳໄລຊົວ ເນາະ, ໜ້ອຍບວກນານເທົ່າກັບມະຫາສານເດີທຸກຄົນເດີ. ຢ່າຫວັງທີ່ຈະລວຍເນາະ, ຫວັງທີ່ຈະລວຍໃນໄລຍະເວລາສັ້ນໆເນາະທຸກຄົນເນາະ, ເພາະວ່າທຸກສິ່ງທຸກຢ່າງນີ້ມັນຕ້ອງໄດ້ໃຊ້ເວລາເນາະທຸກຄົນເນາະ. ບໍ່ວ່າແຕ່ວົງການເທຣດ, ບໍ່ວ່າແຕ່ວົງການທຸລະກິດ ອັນໃດຕ່າງໆ, ບໍ່ວ່າແຕ່ວົງການເທຣດ ຫຼືວ່າວົງການທຸລະກິດເນາະທຸກຄົນເນາະ, ອັນອື່ນກໍຄືດຽວເດີ, ກໍຄືທຸກຢ່າງມັນຕ້ອງໄດ້ໃຊ້ເວລາເນາະ, ຄ່ອຍເປັນຄ່ອຍໆໄປເດີທຸກຄົນເດີ. ຢ່າຫວັງທີ່ຈະລວຍໄວເນາະ, ຄັນລວຍໄວແລ້ວແມ່ນບໍ່ມີເນາະທຸກຄົນເນາະ, ມັນມີແຕ່ຊິຈົນໄວ, ຈົນໄວນີ້ມີເນາະ, ມັນງ່າຍ, ຄັນລວຍໄວນີ້ຍາກໜ້ອຍໜຶ່ງເດີທຸກຄົນເດີ. ເຊິ່ງວ່າ EP ນີ້ຊູຊິກໍຈະຢຸດສ່ຳນີ້ເນາະ, ດຽວມາຕິດຕາມເບິ່ງ EP ຕໍ່ໄປຊິເປັນແນວໃດ ວ່າຊິລອດຫຼືຊິລ່ວງເນາະ, ມາຕິດຕາມເບິ່ງວ່າຊິໄປຮອດ EP ທີເທົ່າໃດ ງົບ 100 ຫຼຽນນີ້.